ປົ່ນກົບ ຫຼືວ່າແຈ່ວກົບ ກິນກັບອັນຜັກລວກກັບໄຂ່. ໂອ້ຍ ສຸດຍອດອີ່ຫຼີ ກິນກັບເຂົ້າໜຽວນີ້ ກິນເຂົ້າຜູ້ດຽວເຕັມຕິບ ໜຶ້ງເຂົ້າຫຼາຍ ເປັນຄົນມັກເຮັດແນວກິນຫຼາຍນະ. ເຂົ້າແບບຮ້ອນໆເລີຍ. ມັນຊິສຽງດັງເດ້ພີ່ນ້ອງ ເພາະວ່າເຂົາເຈົ້າເຮັດວຽກຢູ່ພຸ້ນ ເຂົາເຈົ້າມາເຮັດຣີສອດ ຣີໂນເວດຣີສອດ ມັນມີສຽງດັງ ລືມເອົາໄມມານີ້. ກົບປົ່ນຂຽດນະ ກິນຍາມໃດກໍແຊບຍາມນັ້ນ. ບໍ່ເຄີຍບໍ່ຊາບ. ນີ້ ອຸ້ຍ. ກິນຫຍັງກໍບໍ່ແຊບຄືອາຫານບ້ານເຮົາ. ອາຫານບ້ານນອກຄອກນານີ້ແຊບ. ອາຫານອື່ນໆກໍແຊບຢູ່ດອກວ່າ ແຕ່ວ່າມັນມັກໃຜມັກມັນເນາະ. ອັນນີ້ເປັນໝາກຟັກເຜົາ ຟັກອ່ອນ.